ເພື່ອປະຕິບັດຕາມທິດນຳຂອງກົມໃຫຍ່ພະລາທິການກອງທັບວາງອອກ, ກໍຄືແຜນພັດທະນາຂອງຮອງເສນາທິການທະຫານແຂວງຊຽງຂວາງໄດ້ວາງໄວ້ບົນຈິດໃຈກຸ້ມຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ຄະນະພັກ, ຄະນະບັນຊາຮອງເສນາທິການທະຫານແຂວງ ໄດ້ເອົາໃຈໃສ່ຊີ້ນຳນຳພາພະນັກງານນັກຮົບຂອງຕົນ ສຸມໃສ່ການປູກພືດລົ້ມລຸກຕາມລະດູການ ເພື່ອແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບ ແລະ ຂາຍສົ່ງອອກຕາມທ້ອງຕະຫຼາດ ເພື່ອສ້າງແຫຼ່ງລາຍຮັບໃນການສ້າງສາພັດທະນາກົມກອງໃຫ້ມີຄວາມແໜ້ນໜາຖາວອນ ແລະ ມີໃບໜ້າອັນໃໝ່ ເພື່ອຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວ ຄົບຮອບ 77 ປີ ທີ່ຈະໝູນວຽນມາເຖິງໃນມໍ່ໆນີ້. ໂດຍສະເພາະປີ 2025 ນີ້, ຮອງເສນາທິການທະຫານແຂວງຊຽງຂວາງໄດ້ສຸມໃສ່ການລ້ຽງງົວ 50 ກວ່າໂຕ, ປູກຕົ້ນກ້ວຍ, ໝາກນາວ, ໝາກອຶ ແລະ ອັນທີ່ເດັ່ນກໍຄືການປູກເຂົ້າໄກ່ນ້ອຍໃນເນື້ອທີ່ 3.5 ເຮັກຕາ. ມາໃນວັນທີ 29 ຫາວັນທີ 30 ຕຸລາ 2025 ນີ້, ຮອງເສນາທິການທະຫານແຂວງຊຽງຂວາງຈຶ່ງໄດ້ພ້ອມພຽງຮຽງໜ້າກັນສຸມໃສ່ການເກັບກ່ຽວເຂົ້ານາປີຂອງຕົນ, ເຊິ່ງນຳພາໂດຍສະຫາຍພັນເອກ ປິ່ນແກ້ວ ປະອິນພອນ ຫົວໜ້າຮອງເສນາທິການທະຫານແຂວງ, ມີສະຫາຍພົນຈັດຕະວາ ວັນທອງ ພົງສະຫວັນ ຄະນະປະຈຳພັກແຂວງ, ຫົວໜ້າການເມືອງກອງບັນຊາການທະຫານແຂວງ, ມີສະຫາຍພັນເອກ ມີສຸກ ຄັນທະຍົງທອງ ຫົວໜ້າການທະຫານ, ມີຄະນະພັກກອງບັນຊາການທະຫານແຂວງ, ຄະນະພັກ, ຄະນະຮອງເສນາ, ຕະຫຼອດຮອດພະນັກງານນັກຮົບທົ່ວຮອງເສນາທິການ. ວັນເກັບກູ້ເຂົ້ານາປີ ປີນີ້, ຄະນະພັກ, ຄະນະກອງບັນຊາການທະຫານແຂວງຊຽງຂວາງ ກໍໄດ້ເອົາໃຈໃສ່ໃນການຊີ້ນຳນຳພາ ແລະ ອຳນວຍຄວາມສະດວກຫຼາຍດ້ານ ເປັນຕົ້ນ ລົດບັນທຸກຮັບໃຊ້ຂົນສົ່ງນ້ຳມັນເຊື້ອໄຟ, ວັດຖຸສິ່ງຂອງ ແລະ ອື່ນໆ ທີ່ເປັນສິ່ງເອື້ອອຳນວຍຄວາມສະດວກ ບວກກັບຄວາມເອົາໃຈໃສ່ຂອງນາຍ ແລະ ພົນທະຫານຮອງເສນາທິການ ມີຄວາມພ້ອມພຽງຮຽງໜ້າ ສາມັກຄີກັນເປັນຂະບວນຟົດຟື້ນ ເຮັດໃຫ້ວັນເກັບກ່ຽວເຂົ້ານາປີ 2025 ນີ້ ສຳເລັດໄປດ້ວຍດີ. ສະຫາຍພັນເອກ ປິ່ນແກ້ວ ປະອິນພອນ ໄດ້ກ່າວວ່າ. ເພື່ອປະຕິບັດຕາມທິດຊີ້ນຳຂອງທາງກົມໃຫຍ່ພະລາທິການກອງທັບ ກໍຄືທິດຊີ້ນຳຂອງກອງບັນຊາການທະຫານແຂວງຊຽງຂວາງພວກເຮົາ, ເຊິ່ງມື້ນີ້ຮອງເສນາທິການພວກເຮົາໄດ້ນຳພາອ້າຍນ້ອງ ຖືວ່າມາເກັບກ່ຽວເຂົ້ານາປີຈຳນວນ 53 ສະຫາຍເນາະ. ນາປີພວກເຮົາໄດ້ເລີ່ມຕົ້ນປັກດຳມາຕັ້ງແຕ່ເດືອນ 6 ກາງປີ 2025 ເຊິ່ງມື້ນີ້ມີເນື້ອທີ່ທັງເບິດປະມານ 3 ເຮັກຕາເຄິ່ງເນາະ. ຄາດວ່າປີນີ້ພວກເຮົາຈະເກັບກ່ຽວຜົນລະປູກໄດ້ບໍ່ຕ່ຳກວ່າ 11 ໂຕນ, ຕັ້ງເປົ້າໄວ້ວ່າ 11 ໂຕນຂຶ້ນເມືອ. ສຳລັບຜົນຜະລິດນີ້ນະ ພວກເຮົາໄດ້ຂາຍແກ້ໄຂໃຫ້ພະນັກງານ ຕົວຢ່າງວ່າຢູ່ຕະຫຼາດເນາະ ກິໂລໜຶ່ງ 12 ພັນ ແລ້ວພວກເຮົາຈະຂາຍປະມານ 10 ພັນ ເພື່ອແກ້ໄຂຊີວິດການເປັນຢູ່ໃຫ້ບັນດາພະນັກງານຢູ່ຫ້ອງເສນາທິການພວກເຮົາ. ແລະ ນອກຈາກນັ້ນ ແລ້ວພວກເຮົາກໍໄດ້ສະສົມເຂົ້າຈຳນວນໜຶ່ງໄວ້ກິນສ່ວນລວມ. ຈັ່ງຊັ້ນ ນອກຈາກເຂົ້ານາປີແລ້ວ ຢູ່ເນື້ອທີ່ນາຮັກຂອງພວກເຮົານີ້ກໍຍັງມີສວນກ້ວຍປະມານ 1 ເຮັກຕາເຄິ່ງເນາະ ເພື່ອເປັນການສ້າງລາຍຮັບໃຫ້ແກ່ຫ້ອງເສນາທິການພວກເຮົາ. ສຳລັບປີ 2025 ນີ້ ກ່ຽວກັບຜົນໄດ້ຮັບຂອງເຂົ້າ ແລ້ວກະກ່ຽວກັບການຂາຍກ້ວຍ ກະໄດ້ຢູ່ປະມານ 100 ກວ່າລ້ານເນາະ. ອັນນັ້ນແມ່ນສະເພາະການເກັບກ່ຽວເຂົ້ານາປີຂອງພວກເຮົາ. ແລະ ນອກຈາກນັ້ນ ຫ້ອງເສນາທິການພວກເຮົາກະຍັງໄດ້ລ້ຽງງົວຕື່ມປະມານ 50 ກວ່າໂຕ. ຄາດວ່າປີນີ້ລະພວກເຮົາຈະຂາຍອອກຕື່ມເນາະ. ອັນນັ້ນແມ່ນສຳລັບປີ 2025. ສຳລັບປີ 2026 ນີ້ລະພວກເຮົາຈະມີແຜນກ່ຽວກັບການສືບຕໍ່ປັກດຳເຂົ້ານາປີຂອງພວກເຮົາ ແລະ ອັນທີສອງລະພວກເຮົາຈະສືບຕໍ່ຂະຫຍາຍສວນກ້ວຍໃຫ້ໄດ້ຈາກເນື້ອທີ່ໂຕເກົ່າເຮັກຕາເຄິ່ງ ໃຫ້ມັນໄດ້ປະມານ 2 ເຮັກຕາ ເພື່ອເປັນລາຍຮັບ ແລະ ນອກນັ້ນລະພວກເຮົາຈະຍັງໄດ້ປູກຫຍ້າ ເພື່ອສະໜອງໃນການລ້ຽງງົວ ເພື່ອສ້າງເປັນແຫຼ່ງເສດຖະກິດລາຍຮັບໃຫ້ແກ່ຫ້ອງເສນາຂອງພວກເຮົາຕື່ມອີກເນາະ. ຂໍຂອບໃຈ.